ສະບາຍດີທຸກຄົນເນາະ, ຕອນນີ້ຊິພາຜູ້ຊົມມາເລາະຕະຫຼາດຊຸມຊົນເນາະ, ເຊິ່ງເປັນຕະຫຼາດທີ່ຢູ່ຊົນນະບົດລາວເຮົາເນາະ, ເຊິ່ງມີແຕ່ອາຫານພື້ນບ້ານ, ອາຫານພື້ນບ້ານທີ່ໜ້າແຊບເນາະ. ອັນນີ້ແມ່ນເຫັດ ເຫັດຫຍັງກ່ອນນີ້ນະ? ເຫັດນາເຊົາ ນາເຊົາເນາະ, ສີດຽວເບິດເລີຍ. ອັນນັ້ນຕໍ່ ວ້າວ ໂອ້ໂຫ ແມ່ຊື້ຕໍ່ເງິນກໍບໍ່ພໍ ຂຶ້ນມາ ຕໍ່ຂາຍແນວໃດ? ບໍ່ຈື່ຫຍັງນີ້ແຫຼະ ອໍ ໂຕໂລ 700,000 ເນາະ 1,000 ປາຍບາດໂລໜຶ່ງ. ເຮີ້ຍ ເຈົ້າແລ້ວ ນີ້ກໍເຫັດແດງ ເຫັດແດງ ເຫັດນາເຊົາ. ອໍ ຕະຫຼາດເຫັດພີ່ນ້ອງ ມີແຕ່ເຫັດ. ເຫັດລະໂງກເນາະ ນັ້ນເນາະ ມີແຕ່ເຫັດເນາະມື້ນີ້ເນາະ. ອາຫານທຳມະຊາດ ມີແຕ່ອາຫານທຳມະຊາດພີ່ນ້ອງ ມີແຕ່ເຫັດ ຜັກ ມາພີ້ກ່ອນລູກໄປ ກ່ອງເຜັດ ລາວວ່າກ່ອງ 20 ຄັນຊິກິນເຜັດ. ອັນນີ້ແມ່ນຫຍັງນີ້? ໝູປ່າ ເນາະ ໜໍ່ໄລ. ທາງນີ້ກໍມີເນາະ ຕະຫຼາດຊຸມຊົນ ຕະຫຼາດທຳມະຊາດເນາະ ມີແຕ່ຕອນແລງພີ່ນ້ອງ ຂາຍແຕ່ຕອນແລງ. ປະຊາຊົນໃນໝູ່ບ້ານໂພນໄຊເນາະ ບ້ານໂພນໄຊນີ້ເນາະ ແລງມາກະຈະມາວາງຂາຍຢູ່ແຄມຂອງເມືອງນີ້ເລີຍ. ແຕ່ລະຄົນກະຫາຈາກທຳມະຊາດເນາະພີ່ນ້ອງ ບໍ່ວ່າຈະເປັນຜັກ ເປັນໜໍ່ ເປັນເຫັດ ເປັນອຽນ ເປັນປາ ຕໍ່ເນາະ ຫາຈາກທຳມະຊາດໃນໝູ່ບ້ານນີ້ເລີຍພີ່ນ້ອງ. ມີແຕ່ອາຫານໜ້າແຊບນີ້ ແຕ່ລະຄົນກະໄດ້ຕິດໄມ້ຕິດມືໄປແລ້ວເນາະ. ນີ້ກະຈະແມ່ນເຫັດ ຊື້ໄປແລ້ວ ມື້ນີ້ກະຊື້ຜັກ ຊື້ຜັກຊື້ໜໍ່ ນີ້ ຄົບເລີຍພີ່ນ້ອງ. ນີ້ ນີ້ກະຊິເປັນໜໍ່ ນີ້ກະຊິເປັນຊີ້ນໝູປ່າເນາະ ຊີ້ນໝູປ່າ. ນີ້ກະຊິເປັນເຫັດ ນີ້ເປັນຕໍ ຕໍຫຍັງເກາະນີ້ນະ? ຕໍຈີນາຍ ຕໍຫຍັງ ຕໍຄຸ້ມເນາະ. ຕໍຈີນາຍພີ່ນ້ອງນີ້ ໂລໜຶ່ງ 700,000 ຂີດ 70,000 ເນາະ. ບ່າຍໜຶ່ງບໍ່ເນາະ ຂີດໜຶ່ງ ໄດ້ຫຼາຍບ່າຍນີ້ ມັນໂຕໃຫຍ່ ພິລຶກ ພິລຶກ. ຄັນທຽບເປັນເງິນບາດ 1,000 ປາຍບາດ ໂລໜຶ່ງເນາະ ສຸດຍອດເລີຍ. ມາທາງນີ້ຈະມີແຕ່ເຫັດພີ່ນ້ອງ ເຫັດຈາກທຳມະຊາດເລີຍນີ້ນະ. ຕະຫຼາດເຫັດ ຂາຍຢູ່ຕາມຄອງນີ້ເລີຍເນາະ ຕະຫຼາດສົດຄອງນ້ຳ. ໄດ້ຫຍັງເບິ່ງ ໄດ້ໝາກມະລະຂີ້ນົກລະ ລາວເຮົາເອີ້ນໝາກຜັກຫ່າເນາະ ໄທເອີ້ນໝາກມະລະ ມະລະຂີ້ນົກ ໜໍ່ຫວາ ໜໍ່ ອ້າວ ໄດ້ໜໍ່ກັບໝາກມະລະ ໄປແກງກິນມື້ແລງເນາະ. ໜໍ່ໄລ່ສົດໆເລີຍ ເກັບມາໃໝ່ ມາຂາຍເນາະ. ຮ້ານທຳມະຊາດລະມານີ້ເລີຍພີ່ນ້ອງ ສົດໆແນ່ນອນເລີຍ. ຮັບປະກັນຄວາມສົດ 100% ເນາະ ຕະຫຼາດນີ້ເນາະ. ຂອງປ່າຢູ່ນີ້ເລີຍເນາະ ມາຊອກຊື້ຊອກກິນໄດ້. ຄົນກຳລັງມາເນາະ ຕອນນີ້ຕອນແລງເນາະ ແອດກໍຊິໄດ້ກັບກ່ອນເນາະ ຜູ້ຄົນກຳລັງມາເລາະມາຊື້ເນາະ ແອດຊິໄດ້ໄປເຮັດເມນູແກງໜໍ່ມື້ແລງເນາະ. ຂອບໃຈເນາະ ຄົນທີ່ເຂົ້າມາຮັບຊົມ ພົບກັນໃໝ່ເດີ ວິດີໂອຕໍ່ໄປເນາະ ສະບາຍດີ.